ສະບາຍດີ. ສຳລັບວິດີໂອນີ້ຈະມາແນະນຳວິທີການສະໝັກສະມາຊິກແອັບໂອນພີທີ. ກ່ອນອື່ນໃຫ້ໄປທີ່ Play Store ຫຼືວ່າ App Store ຂອງທ່ານ ແລ້ວທຳການຄົ້ນຫາຊື່ວ່າມົນພີທີເນາະ, ໃສ່ເປັນພາສາລາວໄດ້ເລີຍ. ອັນນີ້ແມ່ນເຮົາໄດ້ດາວໂຫຼດມາແລ້ວເນາະ, ແຕ່ຖ້າຫາກວ່າມັນຂຶ້ນອັບເດດ ໃຫ້ກົດອັບເດດໃຫ້ເປັນເວີຊັນລ່າສຸດເນາະ, ແລ້ວກົດເປີດເຂົ້າສູ່ແອັບ. ອັນນີ້ແມ່ນຜູ້ໃຊ້ເຄີຍສະໝັກສະມາຊິກມາກ່ອນເນາະ. ໃຫ້ເຮົາລົງທະບຽນ, ກົດປຸ່ມລົງທະບຽນເນາະ, ປຸ່ມນີ້ຂຶ້ນວ່າລົງທະບຽນສະມາຊິກ ແລ້ວໃສ່ເບີໂທຂອງທ່ານລົງໄປ. ເບີໂທທີ່ຈະສະໝັກສະມາຊິກຕ້ອງເປັນເບີໂທທີ່ນຳໃຊ້ WhatsApp ຢູ່. 9651 ໃຫ້ໃສ່ເບີໂທຂອງຜູ້ທີ່ຕ້ອງການລົງທະບຽນເອງເນາະ. ໃນທີ່ນີ້ແມ່ນແອດມິນຈະໃສ່ເບີ 96518520 ເນາະ ແລ້ວກົດຮັບລະຫັດຜ່ານ. ລະຫັດຜ່ານຈະຖືກສົ່ງເຂົ້າຫາເບີ WhatsApp ຂອງທ່ານ ແລ້ວໃຫ້ນຳລະຫັດຜ່ານທີ່ທ່ານໄດ້ ໃຫ້ມາກອກໃສ່ຊ່ອງປ້ອນຂໍ້ມູນເນາະ. ລະຫັດຜ່ານແມ່ນທຸກຄົນຈະໄດ້ແຕກຕ່າງກັນ. ເມື່ອກົດປ້ອນສຳເລັດແລ້ວໃຫ້ກົດຢືນຢັນ ແລ້ວໃຫ້ປ້ອນຊື່ນາມສະກຸນເນາະ ຂອງຜູ້ສະໝັກສະມາຊິກ, ໃສ່ລະຫັດຜ່ານໃຫ້ຖືກຕ້ອງ ແລ້ວຢ່າລືມລະຫັດຜ່ານເນາະ. ຖ້າທ່ານລືມລະຫັດຜ່ານຈະເຂົ້າສູ່ລະບົບບໍ່ໄດ້ເນາະ. ແລ້ວກົດປຸ່ມລົງທະບຽນ. ລະບົບຈະບອກວ່າລົງທະບຽນສຳເລັດເນາະ. ຫຼັງຈາກນັ້ນໃຫ້ທ່ານປ້ອນເບີໂທທີ່ທ່ານສະໝັກໄປເມື່ອກີ້ນີ້ ເພື່ອທຳການເຂົ້າສູ່ລະບົບເນາະ. 96518520 ແລ້ວກໍໃສ່ລະຫັດລົງໄປເນາະ ແລ້ວກົດເຂົ້າສູ່ລະບົບ. ເມື່ອກົດເຂົ້າສູ່ລະບົບແມ່ນຈະເປັນການສົ່ງເສີມແອັບມົນພີທີເນາະ, ທຸກຄົນຈະຕ້ອງໄດ້ສົ່ງເສີມແອັບມົນພີທີຕາມກຳລັງສັດທາເນາະ. ໃນທີ່ນີ້ຜູ້ໃຊ້ຈະບໍລິຈາກ ຫຼືວ່າສະໜັບສະໜູນແອັບແມ່ນ 100,000 ກີບເນາະ ແລ້ວກົດດຳເນີນການຕໍ່. ລະບົບຈະຂຶ້ນ QR ໃຫ້ເນາະ ແລ້ວໃຫ້ທຳການເອົາບັນຊີທະນາຄານຂອງທ່ານທີ່ມີຢູ່ ບໍ່ວ່າຈະເປັນ M-Money ເນາະ ການຄ້າ ຫຼືທະນາຄານອື່ນໆທີ່ສາມາດເຊື່ອມຊຳລະເງິນໃນປະເທດລາວໄດ້ເນາະ ໃຫ້ກົດສະແກນ ເພື່ອຈ່າຍເງິນເນາະ. ເມື່ອກົດຊຳລະເງິນແລ້ວ ໃຫ້ລໍຖ້າແປັບໜຶ່ງເນາະ, ຈະຂຶ້ນຂໍ້ຄວາມແຈ້ງເຕືອນວ່າທຸລະກຳສຳເລັດ, ໃຫ້ກົດຮັບຊາບ. ເມື່ອສຳເລັດແລ້ວ ທ່ານຈະສາມາດນຳໃຊ້ແອັບມົນພີທີໄດ້ຕາມປົກກະຕິເນາະ, ເຊິ່ງຈະມີບົດສູດຕ່າງໆເນາະ. ຫາກທ່ານພົບບັນຫາໃດໆເນາະ, ໃຫ້ທ່ານກົດໄປທີ່ຂໍ້ມູນແອັບເນາະ ແລະ ເລື່ອນລົງລຸ່ມສຸດ ຂໍ້ມູນຂອງຜູ້ພັດທະນາ ແລ້ວຕິດຕໍ່ຫາຜູ້ພັດທະນາໄດ້ຕະຫຼອດເວລາເນາະ. ຫາກທ່ານພົບບັນຫາ ພວກເຮົາຈະຊັບພອດທ່ານຕະຫຼອດເນາະ. ຂອບໃຈ.